ໜຶ່ງ ສອງ ສາມ ຄັດ. ສຳພາດໄປເນາະ ສຳລັບ 3 ປີ 3 ປີ ຂາຍກິນ 3 ປີ ຫຼື 2 ປີ ກັບເພງເກົ່າ ສີ່ ກັບເພງການເວລາ ປີ 2013 ມາຮອດ 2017 4 ປີເຕັມໆ. 4 ປີເນາະ. ດຽວເຄື່ອງດົນຕີໄປໃສເບິດ? ຂາຍກິນແລ້ວ. ຂອງມື້ນີ້ກໍຂອບໃຈອ້າຍແກ້ວຄຸງທີ່ເພິ່ນໄດ້ເສຍສະຫຼະ ແມ່ນລະ ເວລາມາ ມາເຮັດຖ່າຍສະກຸບພິເສດ ແມ່ນ ໂປຣເຈັກຂອງວົງເມທັລລິກເນາະ ສຳລັບເພງໃໝ່ເນາະ. ດຽວໆ ຍັງ ຢ່າລືມເດ້ ຍັງໃຜອີກ ນີ້ເຈົ້າຂອງຮ້ານ 79 ໂອ້ ອ້າຍໂນ່ ເຈົ້າຂອງຮ້ານ 79 ເນາະ. ຂອບໃຈອ້າຍໂນ່ ຂອບໃຈຢ່າງເປັນຢ່າງສູງເລີຍເນາະ. ຂອບໃຈ ຂອບໃຈ. ດຽວ ຂໍຂອບໃຈທາງດ້ານອິນດີ້ນຳທີ່ໃຫ້ໂອກາດເຮົາ ຕັ້ງແຕ່ ໂອ້ ເກືອບ 10 ປີລະ ເພິ່ນໃຫ້ໂອກາດເຮົາ ຢູ່ນຳອິນດີ້ 10 ປີເນາະ. ແມ່ນລະ ເປັນບ້ານຫຼັງທຳອິດຂອງພວກເຮົາ ແລະກໍເປັນບ້ານຫຼັງສຸດທ້າຍຂອງພວກເຮົາ. ແມ່ນລະ ຈະຢູ່ແບບນີ້ນຳກັນໄປຕະຫຼອດ. ແລະກໍເພງນີ້ເນາະ ສຳລັບເພງ ມາເວົ້າເລື່ອງເພງດີກວ່າ. ແມ່ນໆ ເພງທີສາມ ຊື່ເພງວ່າ ອຳໄວ້ ອຳໄວ້ເນາະ. ສຳລັບ ອຳໄວ້ນີ້ຄວາມໝາຍແນວໃດເນາະ? ອຳໄວ້ເນາະ ອຳໄວ້ກໍຄືຄວາມໝາຍ ຈັ່ງໃດ ຈັ່ງໃດ ຟັງໃນເນື້ອເພງນີ້ ເນື້ອເພງກໍຄືຄວາມໝາຍຄືເຮົາແອບຮັກໃຜສັກຄົນໜຶ່ງ ຕອນຍາມເວລາທີ່ ທຸກຄົນເຄີຍມີບໍ່ ຍາມເວລາຕອນທີ່ເຮົາກຳລັງຮຽນຢູ່ ມ.ປາຍ ເຮົາຮັກໃຜສັກຄົນໜຶ່ງ ຂະໜາດທີ່ສົບຕາເຂົາເຈົ້າຊື່ໆນະ ເຮົາຍັງບໍ່ກ້າສົບລະ ເຂົາເຈົ້າຍ່າງກາຍມາ ເຮົາຍັງສັ່ນ. ແມ່ນ ຂຽນວ່າເປັນເພງອຳໄວ້ ອຳໄວ້ ບໍ່ຢາກບອກໃຜວ່າ ບໍ່ຢາກບອກໃຜ ແມ່ນ ຂ້ອຍມັກເຈົ້າ ປະມານນີ້ເນາະ. ລອງເວົ້າເບິ່ງດູ ຂ້ອຍ ບໍ່ຢາກບອກ ຂ້ອຍມັກເຈົ້າ ບໍ່ຢາກບອກເຈົ້າ ອີ່ຫຍັງນະ ອຳໄວ້ ອຳໄວ້ກ່ອນເນາະ. ຊິເປັນຈັ່ງໃດກໍຖ້າຕິດຕາມກັນໄປເລື້ອຍໆເນາະ ສຳລັບວົງເມທັລລິກ. ຂໍຂອບໃຈຫຼາຍ. ເພງທີສາມ ອຳໄວ້ ຊິເປັນຈັ່ງໃດ ດຽວໄປຟັງນຳກັນເລີຍ. ພຽງໄດ້ຊິດໃກ້ ຄວາມຮູ້ສຶກກໍໄດ້